ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດເດີ. ມື້ນີ້ສາວສຸກກະຊິມາອັບເດດອາການແມ່ຫວາສູ່ພີ່ນ້ອງ FC ຟັງເນາະ. ຫຼັງຈາກທີ່ແມ່ຫວາເພິ່ນໄປຕວດເນາະພີ່ນ້ອງ ຢູ່ຄລີນິກລາວຫວຽດມື້ນັ້ນມາ ແລ້ວກະໄດ້ກິນຢາມາຕະຫຼອດເນາະ ກິນຢາຕາມໝໍສັ່ງ ແຕ່ອາການເຈັບຂອງເພິ່ນກໍຍັງບໍ່ໄຄເລີຍ ຍັງບໍ່ດີຂຶ້ນ ຍັງໄດ້ໃຊ້ໄມ້ຄ້ຳເວລາຍ່າງໄປນັ້ນໄປນີ້ບໍລິເວນອ້ອມບ້ານເນາະ. ບໍ່ຮູ້ວ່າມັນເຈັບບ່ອນກະດູກໂປ່ງ ຫຼືວ່າເຈັບຫວ່າງງົວຊົນ ຫຼືວ່າເຈັບນຳນິ້ວ. ແມ່ເພິ່ນວ່າມັນເຈັບແບບວ່າ ລຸກກະໂອຍ ນັ່ງກະໂອຍ ນອນກະໂອຍ ນັ້ນແຫຼະພີ່ນ້ອງ. ເຈັບ ແລະ ຍ່າງໄກກໍບໍ່ໄດ້ຄືແຕ່ເກົ່າລະ ເດີນໄປໄກ ໄປເລາະຫຼິ້ນກໍບໍ່ໄດ້ຄືແຕ່ເກົ່າ. ນ້ອງ FC ອາດຊິຟັງສຽງສາວສຸກແປກໆເນາະ ຄືສາວສຸກກໍເວົ້າບໍ່ຄ່ອຍຖະໜັດມື້ນີ້ນະພີ່ນ້ອງ. ພໍດີວ່າກິນເຂົ້າປຸ້ນນ້ຳຢາຕີນໄກ່ ຄ້ຽວຕີນໄກ່ ຄ້ຽວຕີນໄກ່ແລ້ວແຫຼະ ພໍດີອັນກະດູກໄກ່ໄປຖືກກັບບ່ອນຟັນຜຸທີ່ເຄີຍໄປປົວ ເຄີຍໄປອຸດມານະພີ່ນ້ອງ ແລ້ວໄປເຮັດໃຫ້ຟັນຜຸນັ້ນນະແຕກບາດນີ້ ແຕກແລ້ວມັນເປັນຄົມ ເວົ້າແຮງຫຼາຍກໍຊິບາດກັບລີ້ນຟັນນະພີ່ນ້ອງ ມັນຄົມ. ກໍວ່າຊິໄປຄລີນິກແຂ້ວ ໄປອຸດ ໄປອັນ ໃຫ້ເຂົາເຈົ້າແປງໃຫ້ໃໝ່ ວ່າເຂົາເຈົ້າຊິແກ້ແນວໃດໄດ້ ມັນແຕກຫຼາຍເຕີບ ແບບວ່າເຂົາເຈົ້າອຸດໃຫ້ແຫຼະ ເຄີຍປົວໃຫ້ແຕ່ກີ້ ປົວແລ້ວແຫຼະ ເຊື້ອແມງບໍ່ຕາຍ ແລ້ວບາດນີ້ເຊື້ອແມງມັນກັບມາເປັນອີກຫັ້ນນະພີ່ນ້ອງ ກໍເລີຍວ່າເຮັດໃຫ້ຟັນມັນກັບມາຜຸອີກ ບາດນີ້ມັນກໍເລີຍແຕກໄດ້ງ່າຍ ເວົ້າແຮງຫຼາຍກໍມັນໄປກະທົບກັບລີ້ນແຫຼະ ເຮັດໃຫ້ອັນມັນບາດກັບລີ້ນ ລີ້ນເລືອດອອກພີ່ນ້ອງ. ໂອ້ຍ ສາວສຸກກໍໄດ້ ວານນີ້ເນາະ ແມ່ຫວາກໍໄປເບິ່ງໝໍ ໝໍວ່າເປັນຈັ່ງໃດ ມີຫຍັງມາຕ້ອງມາຊູນບໍ່ ຄືວ່າກິນຢາກໍຍັງບໍ່ດີບໍ່ເຊົາ ແມ່ເພິ່ນວ່າເນາະ. ໄປເບິ່ງແຫຼະ ພໍດີອັນ ເຂົາເຈົ້າໄລ່ອາຍຸເບິ່ງ ໄລ່ວ່າເດືອນປີເກີດໂລດ ລາຫູແດງເຂົ້າ ແມ່ຫວາ ພີ່ນ້ອງເອີຍ. ສາສະໜາພຸດເຮົາອາດມີຄວາມເຊື່ອເນາະ ເປັນຄວາມເຊື່ອສ່ວນບຸກຄົນພີ່ນ້ອງ. ເພິ່ນວ່າລາຫູແດງເຂົ້າ ໃຫ້ແຕ່ງແກ້ລາຫູແດງເດີວ່າຊັ້ນ. ແລ້ວມື້ວານນີ້ສາວສຸກກໍເຂົ້າຕະຫຼາດເນາະ ບ່າວຕ້ອມເພິ່ນກໍພາໄປຊື້ເຄື່ອງແກ້ລາຫູແດງ ເຂົາເຈົ້າຈັດໃຫ້ຊຸດໜຶ່ງເລີຍ ເຄື່ອງແກ້ລາຫູແດງພີ່ນ້ອງ ເບິດນີ້ 130,000 ກີບ. ໂອ້ ແພງເຕີບ ເຄື່ອງແກ້ລາຫູແດງເນາະ ກໍຊິມີສໍທຸງ ເພິ່ນວ່າໃຫ້ແຕ່ງແກ້ເຄື່ອງຮ້ອຍ ມີແຕ່ຂອງແດງ ລາຫູແດງເນາະ ທູບກະແດງນີ້ ທຽນກະທຽນໄສ້ແດງ ທຽນເຜິ້ງໄສ້ສີແດງ ເວລາໄຕ້ໄຟຊິເປັນສີແດງໆເນາະ. ມີດອກໄມ້ແດງອີກ ແລ້ວກໍມີເຂົ້າໜົມອັນນີ້ ແກ້ລາຫູແດງ ໄດ້ໃສ່ເຂົ້າໜົມແບບນີ້ອີກ ແລ້ວກໍມີໃບລາຫູແດງໃບໜຶ່ງ ມີໝາກສົ້ມປ່ອຍເອົາໄວ້ໃສ່ນ້ຳຫອມພີ່ນ້ອງ ແລ້ວກໍມີນ້ຳຫອມຫຼອດນ້ອຍເອົາໄວ້ ປະສົມຕອນລົງໄປອັນວັດ ແລ້ວກະມີທຽນແຕ່ງຂັນຫ້າ. ມາແລ້ວ ມາແລ້ວ ສະບາຍດີ ສະຫວັດດີຈ້າພີ່ນ້ອງ. ນີ້ທຽນແດງອີກ. ໂອ້ ມີແຕ່ເຄື່ອງແດງພີ່ນ້ອງເອີຍ. ແມ່ນ ລາຫູແດງ ແກ້ລາຫູແດງ ມີແຕ່ເຄື່ອງແດງເພິ່ນວ່າ. ຕຳໝ້ຽງ. ມື້ນີ້ເຮົາກະຊິຫຍິບກັບເອື້ອຍໝີ ມື້ອື່ນໄປແກ້. ເຮັດມື້ອື່ນເນາະ. 130,000 ຜູ້ເຄື່ອງແກ້ລາຫູແດງ ແພງເນາະ. ແລ້ວກະມີໝາກໄມ້ເກົ້າຢ່າງ ຄົບຢູ່ບໍ່ໝາກໄມ້ເກົ້າຢ່າງເນາະ? ອັນນີ້ເອົາອັນເບິດໃນຮ້ານແລ້ວເດ້ນີ້. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໝາກຫຸ່ງ. ເກົ້າ ໂອ້ ພໍດີເລີຍ. ຫຸງກະຫຸງຮອນແລນເດ້ນີ້ ມັນເຫຼືອກໍເອົາໄວ້ກິນເລີຍ. ໝາກແອັບເປິ້ນ ໝາກມັງກອນນະ ພໍດີຄົບ ໝາກໄມ້ເກົ້າຢ່າງເນາະ. ໃສ່ເຄື່ອງ ອັນ ແກ້ໃນກະທົງ ລອງແຕ່ງແກ້ເບິ່ງສາກ່ອນພີ່ນ້ອງ. ຫາໝໍເຮົາກໍຫາ ທາງແຕ່ງແກ້ນີ້ເຮົາກໍແຕ່ງ. ແມ່ນ ມັນເປັນຄວາມເຊື່ອເດ້ພີ່ນ້ອງ. ບາງເທື່ອຫາເຮົາປົວແນວໃດກໍບໍ່ເຊົາ ກິນຢາຫຍັງກໍບໍ່ເຊົາ ແຕ່ວ່າເຮົາເຮັດອັນນີ້ກໍຄືເຮັດໄປແລ້ວ ກິນຢາບໍ່ພໍຖືກກໍຖືກແບບນີ້ນະ. ແມ່ນ ກາຍເປັນຄວາມເຊື່ອ. ອັນນີ້ກະໃບອັນຂະໜຸນ ຫຼືວ່າໃບໝາກມີ້ບ້ານສາວສຸກນີ້ແຫຼະ. ຈັກຊິວ່າຈັ່ງໃດ ກຸ້ມໃຈນຳແມ່ເພິ່ນເດ້ພີ່ນ້ອງເອີຍ. ຊ່ວງເພິ່ນເຈັບ ເພິ່ນກະຈົ່ມໄປຕາມພາສາຄົນເຖົ້າ. ສາວສຸກກະເສົ້າໃຈ ຄ້ອຍໃຈ ບໍ່ຮູ້ແນວຊິເຮັດ ບໍ່ຮູ້ແນວຊິຊ່ອຍແມ່ຄືກັນເລີຍເນາະເອື້ອຍໝີ. ຈັກຊິເຮັດແນວໃດເນາະ. ຈັກຊິເຮັດແນວໃດ. ດຽວເວົ້າກັບແມ່ເພິ່ນວ່າ ຖ້າມັນຍັງບໍ່ດີຂຶ້ນອີກ ແລະ ລູກທຸກຄົນນີ້ແຫຼະຊິພາກັນອອກເງິນກັນ ເກັບເງິນກັນ ແລ້ວກໍພາແມ່ນີ້ເຮັດພາສະປອດແຫຼະ ໄປກວດຢູ່ໄທອີກເທື່ອໜຶ່ງເນາະ. ເພາະວ່າອີ່ຕົນແມ່ເພິ່ນນີ້ແຫຼະພີ່ນ້ອງເອີຍ ຄ້າງໂອກຄ້າງໂອຍ ເຈັບ ຈັກຊິວ່າແນວໃດ ຈົ່ມແບບ ຈັ່ງໃດເຮົາກໍຈົນທໍ້ໃຈເນາະ. ເພິ່ນຈົ່ມ ຈົ່ມໃນຮ່າງກາຍບໍ່ຢູ່ດີ ເພິ່ນວ່າ ໂອ້ ຮ່າງກາຍບໍ່ອັນແຂງແຮງຄືເກົ່າ ໂລດທໍ້ແທ້ ບໍ່ມີກຳລັງໃຈ ແມ່ເພິ່ນວ່າຊັ້ນຊະ. ແລ້ວກໍແບບບໍ່ຢາກສູ້ກັບພະຍາດວ່າຊັ້ນ. ເມື່ອຍແລ້ວ ກັບຮ່າງກາຍນີ້ ຢາກເອົາໄປຈຸຖິ້ມແລ້ວວ່າຊັ້ນ. ໂອ້ຍ ເມື່ອຍແລ້ວວ່າຊັ້ນ. ເມື່ອຍປົວແລ້ວວ່າ ເຄີຍເຈັບເຄີຍເປັນຫຼາຍຢ່າງ ເມື່ອຍ. ສາວສຸກລາວບໍ່ຢາກໃຫ້ແມ່ເວົ້າແນວນັ້ນເລີຍພີ່ນ້ອງເອີຍ. ກໍເລີຍວ່າລອງເຮັດເບິດທຸກທາງກ່ອນເນາະ ວ່າ ທາງໃດທີ່ເຮັດແລ້ວຊິດີຊິເຊົາ ເຮັດເບິດນີ້ແຫຼະ ພີ່ນ້ອງ ເບິ່ງນຳຄວາມເຮັດ. ແມ່ນ ມື້ອື່ນກໍພາເພິ່ນເຮັດກະທົງຕອນເຊົ້າ ຕັດຕົ້ນກ້ວຍມາເຮັດກະທົງ. ໃຫ້ໂຕກຽວເພິ່ນຕັດມາເຮັດເປັນຮູບກະທົງສີ່ຫຼ່ຽມ ແລ້ວກະເອົາເຄື່ອງຮ້ອຍທັງເບິດນີ້ແຫຼະພີ່ນ້ອງ ໃສ່ກະທົງ ແລ້ວກະຍໍໄປອັນໃຫ້ຍາພໍ່ສູດຢູ່ວັດ. ເຮັດໄປຈັກໜ້ອຍໜຶ່ງເຮົາຈະຊິນັບເບິ່ງເນາະ. ແມ່ນ ເຮັດໄປກະວ່າໃກ້ຊິຮອດ ເຮົາຈັກນັບເບິ່ງວ່າຮອດບໍ່ ຢ່າງລະ 100 ຄົບບໍ່. ຄົບເຮົາກໍພໍ ເຮົາເຮັດຢ່າງໃໝ່ຕໍ່ເລີຍ. ມັນຈິ້ມແຂ້ວຊິບໍ່ເບິດກ່ອງເລີຍບໍ່? ເປັນຫ່ວງສຸດກໍຄືອັນຍາຍແມ່ຫວ່າເພິ່ນຫັ້ນເປັນບາດພີ່ນ້ອງເອີຍ ເປັນບາດແຫຼະ ເປັນບາດເດ້ເນາະ. ມັນຊິປົວຍາກ ຄືເຄີຍເປັນແຕ່ກີ້ຫັ້ນແຫຼະ. ພາໄປອັນປາດອອກ. ແມ່ນ ບັດນີ້ລະໃຫ້ໂຕກຽວພາໄປໝ່ອງທີ່ອັນໝໍປາດໃຫ້ຮອບນັ້ນແຫຼະ ໃຫ້ເພິ່ນເບິ່ງໃຫ້ຫັ້ນ. ຢ້ານເປັນບາດແລ້ວມັນລາມ. ຄົນເປັນເບົາຫວານເປັນບາດນານດີ. ນັ້ນແຫຼະ ແມ່ຫວ່າເພິ່ນຈັ່ງຢ້ານ ຢ້ານແບບເປັນໜິ້ວເປັນຫຍັງຫາ ເພິ່ນບໍ່ຢາກປາດ. ແມ່ນ ຢ້ານບາດແຜບໍ່ດີ ບວກກັບຕົວເອງກໍເຖົ້າແລ້ວ ແກ່ແລ້ວ ບາດແຜນານເຊົາ. ກໍເລີຍວ່າຫາກິນຢາສະຫຼາຍ ເພິ່ນກໍໃຫ້ຢາສະຫຼາຍມາສາມກ່ອງ. ກິນເບິດສາມກ່ອງ ແຕ່ວ່າມັນກໍຊິສະຫຼາຍອອກຫຼາຍບໍ່ຈັກໜິ້ວ. ດຽວນີ້ກິນກ່ອງໜຶ່ງກໍຍັງບໍ່ທັນໄດ້ເບິດ. ກໍເບິ່ງຊົງຄືຊິບໍ່ພໍເນາະ. ນີ້ເດ້ຊະ ໃສ່ອອກເບິດແລ້ວບໍ່ໃນຖົງ? ມັນໄດ້ສາມນີ້ຍັງ ໂອ້ຍ ຕັ້ງວ່າຫຼາຍ ຄິດວ່າຍັງສ່ຳນີ້ ຫຼຽວຊ້າຍຫຼຽວຂວາຢູ່. ໜ້າຊິພໍຢູ່ແລ້ວບາງ ຕອນບິດຄືວ່າເອົາຫຼາຍຢູ່ນະ ເອົາຂຶ້ນມາໜ້ອຍດຽວ ຄຶດຫຸ້ມໆຢູ່ວ່າ ໂອ້ ໄດ້ໄປອີກແລ້ວວະ ຊິໄປກົກມີແລ້ວວະ ຊິງໍເນາະ. ບ້ານສາວສຸກເອີ້ນວ່າຈະຫຼອກ ອັນນີ້ພີ່ນ້ອງ ເວລາແຕ່ງໃສ່ກະທົງແກ່ກໍຕ້ອງມີຈະຫຼອກຈະຫຼວຍເນາະ. ປະມານນີ້ ຖ້າຈະຫຼວຍກໍຊິເປັນແບບນີ້ ຈະຫຼວຍ. ງ່າບັກຍົມມາ ໃຫ້ມີໄປເອົາງ່າບັກຍົມມາຫໍ່ແມ່ນຫຍັງ ເອົາມາເປັນງ່າບັກໃຫຍ່ ຫັກເລີຍ ຫັກມາເບິດງ່າບັກໃຫຍ່ເລີຍ. ຫໍ່ໝ້ຽງນີ້ເຮົາໃຊ້ໃບອັນມັນຕົ້ນກໍໄດ້ເນາະພີ່ນ້ອງ ອັນນີ້ເຮົາບໍ່ມີໃບມັນຕົ້ນ ເຮົາກໍເອົາໃບບັກຍົມ ເຮົາກໍຊິຫໍ່ສຽບອັນ ຈາມລະ 10 ຫໍ່ໝ້ຽງ. ໃບຢາກນ້ອຍເຮົາກໍເອົາສອງໃບຫໍ່ອັນເລີຍ ສອງໃບຊ້ອນກັນ ນີ້ເຮັດແບບນີ້ເລີຍ. ພິຖີພິຖັນແດ່ຈັກໜ້ອຍເດີພີ່ນ້ອງເອີຍ ເຄື່ອງອັນຫຍິບກະທອກກະໂທງນີ້ກໍໄດ້. ຫໍ່ໝ້ຽງນີ້ຍັງງ່າຍຢູ່ ຜູ້ໄປຮອດຫໍ່ພູກັບຫໍ່ຢາຊິຍາກໜ້ອຍໜຶ່ງ ເພື່ອເຮົາຊິຫໍ່ໄດ້ອັນໜຶ່ງ. ເດ້ ເຕັມ 10 ອັນແລ້ວ. ໄດ້ 30 ແລ້ວ. ໝ້ຽງຫໍ່ລຽບຮ້ອຍແລ້ວ ເຮົາກໍຊິມາຫໍ່ພູ ຮຳພູ ແລ້ວກະກອກຢາບາດນີ້ພີ່ນ້ອງ ຢ່າງລະ 100 ພໍດີເປັນ 200 ປາດໂທ້ ເພື່ອຊິແລ້ວແຕ່ລະຢ່າງ. ພໍຢູ່ບໍ່? ນັບເບິ່ງກ່ອນ ຕັດອັນໃບພູຫະ ພໍຢູ່ດອກ ປູນຂາວ. ໂອ້ ເອົາກະທາເລີຍ ຄືຄົນເພິ່ນຊິອັນ ຄ້ຽວໝາກນີ້ແຫຼະ ເຮົາກະໃສ່ໄປ ແລ້ວກະຊິສຽດ. ກະແບບນີ້ແຫຼະ ສົມຈິງສົມຈັງອີ່ຫຼີໃດ໋ ໃສ່ໃຫ້ຄົບເລີຍເດ້ ແລ້ວລະ. ເພື່ອຊິຮອດ 100. ເຮັດແລ້ວ ແລ້ວກໍສະບາຍອົກສະບາຍໃຈແຫຼະພີ່ນ້ອງເອີຍ ຕອນເຮັດກໍຍາກແດ່ ບາດແລ້ວ ແລ້ວກໍ ໂອ້ຍ ສະຫວ່າງໃຈ ແລ້ວ ແລ້ວກໍແລ້ວໄປ. ເພື່ອເຮົາຊິເຮັດແລ້ວຕອນນີ້ຈົນຄ່ຳເລີຍພີ່ນ້ອງເອີຍ ພາກັນເຮັດກັບເອື້ອຍໝີສອງຄົນ ເຮັດບໍ່ໄດ້ພັກເລີຍໄດ໋ນີ້ ຈົນຄ່ຳ ເພາະວ່າແຕ່ລະຢ່າງເນາະ ມັນເປັນແບບງານປານີດແດ່ຈັກໜ້ອຍ ຄືຄຳໝາກກອກຢານີ້ ຢ່າງລະ 100 ຢ່າງລະ 100 ຢ່າງລະ 100 300 ອັນນີ້ກະຢ່າງລະ 100 ຢ່າງລະ 100 ພໍດີເປັນ 500 ທີ່ເຮົາເຮັດໃນມື້ນີ້ ເພື່ອຊິມາປັ້ນໄດ້ເທື່ອລະອັນກອກຢາພີ່ນ້ອງເອີຍ ເອື້ອຍໝີ ກໍໄດ້ ສາວສຸກລາວເຮັດປູ ເຮັດຊ່ອຍກັນ. ກໍເກືອບບໍ່ຄົບ ດຽວຊິມານັບເບິ່ງກ່ອນ 84 86 88 90 92 94 96 98 100 ຄົບແລ້ວ. ໃສ່ຖົງໄວ້ ມື້ອື່ນຕອນອັນທ່ຽງໆ ເຮົາກະຕຽມແຫຼະພີ່ນ້ອງ ເຮົາກະໄປແກະໃສ່ກະທົງເລີຍ. ໜໍ່ໄມ້ເກົ້າຢ່າງກະຄົບແລ້ວ. ໃສ່ນີ້ເລີຍ ບັດນີ້ເຮົາຊິຍົກຂຶ້ນເບິດນີ້. ຢ້ານແບ້. ເຮົາກະຊິຍົກຂຶ້ນ ຍັງພູເດ້ ຍັງບໍ່ທັນນັບແລ້ວ. ພູກະນັບໃສ່ຖົງ. ກ່ອງຢາເດ້ ມີນັບແລ້ວ ຄົບແລ້ວ. ເກີນຫ້າອັນ ຫົກອັນ. ບໍ່ ບໍ່ໃສ່ມັນພໍດີ. ນັບອອກກໍໄດ້. ມື້ອື່ນກ່ອນຈັ່ງນັບເອົາ. ມື້ອື່ນຈັ່ງນັບເນາະ ນັບເພີ່ມອີກ ໃຫ້ມັນລະອຽດ. ເຄື່ອງ 100 ເອົາເປະໆເນາະ. ເອົາເປະໆ 100 ບໍ່ຂາດບໍ່ເກີນເນາະ. ນັບພູບາດນີ້ ວ່າມື້ອື່ນຈັ່ງນັບບໍ່? ນັບເລີຍ ນັບໃສ່ຖົງໄວ້. ສີ່ ຍັງບໍ່ພໍ ໄປພໍໄດ້ເຫຼັ້ມຊະອີກເນາະ. ສອງ ສີ່ ຫົກ ແປດ 10 12. 94 96 ໂອ້ ໂອ້ 98 100 ອ້າວ ພໍດີ. ໂອ້ ພໍດີເປະເລີຍ. ໂອ້ຍ ພໍດີເປະ. ຄືອັນສາວສຸກມາຮ່ຳບາດທ້າຍ ບໍ່ພໍປະມານ 20 ອັນ. ຮ່ຳ ແຕ່ວ່າບໍ່ໄດ້ນັບເດ້. ເປະເລີຍ ເປະເລີຍ. ໃຄແຕ່ພໍດີພູຫັ້ນເບິດ ເຫຼືອແຕ່ໃບຂາດໃບຫ້ຽນ ກໍເລີຍວ່າ ຄືຊິບໍ່ໄດ້. ໄດ້ແລ້ວເລກສ່ຽງໂຊກ. ໄດ້ຄົບແລ້ວ ແລ້ວລຽບຮ້ອຍ ລໍແຕ່ກະທົງກັບເຂົ້າງາດຳງາແດງ. ຊີ້ນແຫ້ງ ປາສົ້ມ ປີ້ງໃສ່ ກໍໜ້າຊິແລ້ວມື້ອື່ນເຊົ້າ. ໂອ້ຍ ພີ່ນ້ອງເອີຍ ຈົນຫຼັງຄົດຫຼັງແຂງ ສູ້ເພື່ອແມ່ເພິ່ນ ເຮັດໃຫ້ມັນແລ້ວ ແມ່ເພິ່ນກໍສະບາຍໃຈ. ແມ່ນ. ສຳລັບຄລິບນີ້ເປັນກຳລັງໃຈໃຫ້ສາວສຸກໂດຍການບໍ່ຂ້າມໂຄສະນາເດີ. ສະບາຍດີ ບາຍບາຍ.